ສະບາຍດີ, ຍິນດີຕ້ອນຮັບເຂົ້າສູ່ 108 ເມກາເຮີດ ພອດແຄສ ກັບລາຍການ Newbie ລາຍການທີ່ຈະພານັກສຶກສາໄປຮູ້ຈັກກັບເລື່ອງວຽກໆ. ຂ້າພະເຈົ້າ ສຸຈິນດາ ພູມສະຫວັນ ຮັບໜ້າທີ່ດຳເນີນລາຍການ. ຫຼັງຈາກທີ່ຕອນກ່ອນໆເນາະ ເຮົາໄດ້ເວົ້າຫົວຂໍ້ທີ່ກ່ຽວກັບການສຳພາດວຽກຕ່າງໆ ຫຼື ການທີ່ສ້າງຄວາມໝັ້ນໃຈເນາະ ເວລາໄປສຳພາດວຽກ. ຕອນນີ້ເຮົາຈະມາລົມໃນຫົວຂໍ້ທີ່ວ່າ ເຮັດແນວໃດເມື່ອເຮົາໄປສຳພາດວຽກຊ້າ? ແມ່ນຢູ່ວ່າການໄປວຽກຊ້ານີ້ບໍ່ຄວນເກີດຂຶ້ນໃນການສຳພາດວຽກ, ແຕ່ເຮົາກໍບໍ່ສາມາດຫຼີກລ່ຽງໄດ້ເນາະ ຖ້າມີເກີດເຫດສຸດວິໄສ ແລະ ຖ້າເຮົາຍັງພ້ອມທີ່ຈະໄປສຳພາດຢູ່, ມື້ນີ້ຈິນດາມີສີ່ຢ່າງທີ່ເຮົາຕ້ອງເຮັດເມື່ອໄປສຳພາດວຽກຊ້າ. ໜຶ່ງ ຄືແຈ້ງບໍລິສັດວ່າເຮົາໄປຊ້າ. ການສຳພາດວຽກເນາະ ຖ້າຜູ້ຖືກສຳພາດໄປຊ້າ ຫຼືວ່າບໍ່ໄປ, ສິ່ງທີ່ຕ້ອງເຮັດທັນທີຄືຕ້ອງໂທບອກບໍລິສັດທີ່ເຮົາຈະໄປສຳພາດໃຫ້ໄວທີ່ສຸດ ໂດຍຂໍໂທດເນາະ ແລະ ບອກສາເຫດ ເພາະວ່າເປັນຫຍັງເຮົາຈຶ່ງໄປຊ້າ, ເຫດຜົນຍ້ອນຫຍັງ. ຖາມທາງບໍລິສັດພ້ອມເນາະວ່າສະດວກບໍ່ຖ້າເຮົາຂໍເລື່ອນ ຫຼືວ່າຖ້າເຮົາໄປຊ້າ. ເຮັດແບບນີ້ເນາະ ຈະເຮັດໃຫ້ເຂົາເຈົ້າເຫັນວ່າເຮົານີ້ຢາກໄປສຳພາດວຽກນັ້ນແທ້ໆ ແລ້ວກະເຫັນຄວາມສຳຄັນເນາະວ່າເຮົາໃຫ້ຄວາມສຳຄັນກັບບໍລິສັດ. ແຕ່ຢ່າງໃດກໍຕາມ ຫ້າມລືມວ່າເຮົານີ້ບໍ່ຄວນໄປຊ້າ ຫຼື ຖ້າຫາກວ່າບໍລິສັດນັ້ນບໍ່ຍອມອ່ອນຂໍ້ໃຫ້ກັບເຮົາເນາະ, ເຮົາກໍຕ້ອງຍອມຮັບກັບຂໍ້ຜິດພາດທີ່ມັນເກີດຂຶ້ນ. ສອງ ຕ້ອງຂໍໂທດ ແລະ ຫ້າມປ່ອຍຜ່ານ. ການຍອມຮັບຄວາມຈິງເປັນສິ່ງທີ່ດີທີ່ສຸດ. ຖ້າເຮົາເຮັດຜິດ, ເຮົາກໍຕ້ອງຍອມຮັບຜິດ. ການສຳພາດວຽກກໍເຊັ່ນດຽວກັນ. ໃນເມື່ອເຮົານີ້ມາຮອດບ່ອນສຳພາດວຽກຊ້າ, ເຮົາກໍຄວນໄປຂໍໂທດເປັນອັນດັບທຳອິດ. ແຕ່ຢ່າເວົ້າຂໍໂທດເນາະ ຈົນຮູ້ສຶກວ່າຊ້ຳຫຼາຍເກີນໄປ. ການເວົ້າຄວາມຈິງໃນທີ່ນີ້ນີ້ໝາຍເຖິງການທີ່ເຮົາກຽມໂຕໄປສຳພາດວຽກແລ້ວ, ແຕ່ອາດຈະເກີດອຸບັດຕິເຫດ ຫຼືວ່າເຫດສຸດວິໄສຕ່າງໆ, ເພາະບາງຄັ້ງເຮົາກໍບໍ່ສາມາດຄາດເດົາສິ່ງເຫຼົ່ານີ້ໄດ້. ແຕ່ກໍບໍ່ຄວນເນາະ ຄືການໄປຊ້າຍ້ອນຕື່ນສວຍຕ່າງໆ. ສາມ ຕັ້ງສະຕິ, ກຽມຄວາມພ້ອມກ່ອນເຂົ້າສຳພາດ. ປົກກະຕິເຮົາກໍຈະຕື່ນເຕັ້ນຢູ່ແລ້ວໃນຕອນທີ່ເຮົາຈະໄປສຳພາດວຽກ, ຖ້າບວກກັບການທີ່ເຮົານີ້ໄປຊ້າພ້ອມ, ອາດຈະເຮັດໃຫ້ມີຄວາມກັງວົນ ຫຼືວ່າບໍ່ໝັ້ນໃຈເຂົ້າໄປຕື່ມອີກ. ແລະ ຖ້າເຮົານີ້ເຂົ້າໄປໃນສະພາບທີ່ບໍ່ພ້ອມແບບນັ້ນ, ຈະເຮັດໃຫ້ສົ່ງຜົນເສຍຕໍ່ການເຂົ້າສຳພາດໄປຕື່ມ. ເພາະສະນັ້ນແລ້ວ, ເຮົາຄວນຈະຕັ້ງສະຕິກ່ອນ ເພື່ອກຽມຄວາມພ້ອມໃນການເຂົ້າສຳພາດໃຫ້ດີທີ່ສຸດ, ບໍ່ວ່າຈະເປັນການລວບລວມຄວາມຄິດ, ເບິ່ງຄວາມຮຽບຮ້ອຍທາງເສື້ອຜ້າຕ່າງໆ, ເພາະເຮົາອາດຈະຖືກຈັບຕາເບິ່ງຕັ້ງແຕ່ເຂົ້າໄປບໍລິສັດເລີຍກໍເປັນໄດ້. ສີ່ ຄື ລົບຄວາມຜິດພາດໂດຍການໂຊສັກກະຍະພາບທີ່ເຮົາມີ. ການມາຊ້ານີ້ມັນຈະທຳລາຍຄວາມຮູ້ສຶກດີໆໃນຊ່ວງທຳອິດໄປແລ້ວ. ແຕ່ໃນເມື່ອເຂົາເຈົ້າເນາະໃຫ້ໂອກາດເຮົາເຂົ້າໄປສຳພາດແລ້ວ, ເຮົາກໍຕ້ອງເຮັດໃຫ້ໂອກາດນັ້ນສະແດງໃຫ້ເຫັນວ່າເຮົາເປັນຜູ້ສະໝັກທີ່ມີຄຸນນະສົມບັດທີ່ໜ້າສົນໃຈຫຼາຍເທົ່າໃດ, ເຊິ່ງກໍຕ້ອງເຜື່ອໃຈເອົາໄວ້. ເພາະວ່າການທີ່ເຮົາມາສຳພາດວຽກຊ້ານີ້ ອາດເຮັດໃຫ້ເວລາໃນການສຳພາດຂອງເຮົາໜ້ອຍລົງ, ຈຶ່ງຄວນຕອບຄຳຖາມໃຫ້ກະທັດຮັດ, ກົງປະເດັນ ແລະ ໝັ້ນໃຈ. ຫຼັງຈາກທີ່ສຳພາດແລ້ວເນາະ, ຢ່າລືມຂອບໃຈເຂົາເຈົ້າພ້ອມ ທີ່ເສຍສະຫຼະເວລາສຳພາດໃຫ້ກັບເຮົາ. ຜ່ານໄປສີ່ຂໍ້ຂ້າງເທິງເນາະ, ເຮັດໃຫ້ເຮົາໄດ້ຮູ້ວ່າຄວາມຜິດພາດເປັນເລື່ອງທີ່ເກີດຂຶ້ນໄດ້ກັບທຸກຄົນ, ຫ້າມຍອມແພ້. ເຖິງເຮົາຈະເລີ່ມຕົ້ນບໍ່ດີ, ກໍບໍ່ໄດ້ໝາຍຄວາມວ່າເຮົາຈະໄປຕໍ່ໂດຍທີ່ບໍ່ດີໄປນຳ. ຄວາມຜິດພາດຄັ້ງນີ້ອາດຈະເຮັດໃຫ້ເຂົາເຈົ້າເນາະເຫັນວ່າເຮົາສາມາດແກ້ບັນຫາສະເພາະໜ້າໄດ້. ແລະ ຈິນດາຫວັງວ່າມື້ນີ້ເນາະ ຈະເຮັດໃຫ້ຜູ້ສຳພາດຫຼາຍໆທ່ານເນາະ ກຽມໂຕກັບການສຳພາດວຽກ ຫຼືວ່າເຫດສຸກເສີນແບບນີ້ໄດ້. ຫຼືຖ້າໃຜທີ່ຕ້ອງການສະໝັກວຽກ ຫຼືຝາກ CV ສາມາດເຂົ້າໄປໄດ້ທີ່ເວັບໄຊ 108.job ໄດ້ ຫຼືໃຜເນາະທີ່ຕ້ອງການວຽກເສີມ, ເຮົາຍັງມີເວັບໄຊ ແລະກະແອັບ jobjibjib.la ເນາະ. ເຊິ່ງເປັນແອັບທີ່ບໍ່ຕ້ອງກອກຂໍ້ມູນຫຼາຍ, ສະໝັກງ່າຍ, ວຽກພາດທາມ, ວຽກເສີມ, ມີທັງແບບເຕັມ ແລະ ບໍ່ເຕັມເວລາ, ວຽກອາຊີວະຕ່າງໆ. ສາມາດລອງເຂົ້າໄປຝາກປະຫວັດນຳພວກເພິ່ນໄດ້. ຂອບໃຈຜູ້ຟັງທີ່ຢູ່ນຳກັນຕັ້ງແຕ່ຕົ້ນຈົນຈົບລາຍການ. ສາມາດຕິດຕາມຟັງລາຍການ Newbie ກັບ ສຸຈິນດາ ພູມສະຫວັນ ໄດ້ທຸກໆວັນອັງຄານ, ບໍ່ວ່າຈະເປັນ 108mh.com, 108.job ຫຼືວ່າເຟສບຸກ 108.job ເນາະ. ມື້ນີ້ຈິນດາຂໍຕົວລາໄປກ່ອນເດີ້. ສະບາຍດີ.